ການນຳພັກລັດ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ໄດ້ນຳເອົາກະຕ່າດອກໄມ້ມາວາງຕໍ່ໜ້າອະນຸສາວະລີປະທານໄກສອນ ພົມວິຫານ ເນື່ອງໃນໂອກາດການດຳເນີນກອງປະຊຸມໃຫຍ່ຄັ້ງທີ 16 ຂອງອົງຄະນະພັກເມືອງຂວາ ແລະ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ການນຳພັກລັດເມືອງຂວາ ຊຶ່ງນຳໂດຍສະຫາຍ ສອນສະໜຸກ ສີສຸລາດ ເລຂາພັກເມືອງ, ເຈົ້າເມືອງເມືອງຂວາ ພ້ອມດ້ວຍນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ໄດ້ນຳເອົາກະຕ່າດອກໄມ້ມາວາງຕໍ່ໜ້າອະນຸສາວະລີທ່ານປະທານໄກສອນ ພົມວິຫານ ເນື່ອງໃນໂອກາດດຳເນີນກອງປະຊຸມໃຫຍ່ຄັ້ງທີ 16 ຂອງອົງຄະນະພັກເມືອງຂວາ ແລະ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ຂໍນ້ອມເຄົາລົບຕໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ, ເຊິ່ງເປັນຜູ້ຈົງຮັກພັກດີຕໍ່ປະເທດຊາດ, ເປັນຜູ້ທີ່ມີຄຸນງາມຄວາມດີອັນລ້ຳເລີດ, ເປັນຜູ້ປະເສີດຂອງປະຊາຊົນລາວບັນດາເຜົ່າ ແລະ ທ່ານເປັນຜູ້ລິເລີ່ມສ້າງຕັ້ງພັກປະຊາຊົນປະຕິວັດລາວຜູ້ທຳອິດ ທີ່ມີຜົນງານອັນໃຫຍ່ຫຼວງໃນການອຸທິດຕະຫຼອດຊີວິດ ເພື່ອປວງຊົນລາວທັງຊາດ ແລະ ເປັນວີລະບຸລຸດຂອງຊາດລາວເຮົາ, ທັງໄດ້ສ້າງໄວ້ບົດຮຽນອັນລ້ຳຄ່າໃຫ້ແກ່ປະເທດຊາດ ແລະ ເປັນແວ່ນແຍງອັນເຫຼື້ອມໃສໃຫ້ແກ່ລູກຫຼານຊາວລາວບັນດາເຜົ່າ ເພື່ອໄດ້ສຶກສາຮ່ຳຮຽນສືບທອດພະລະກຳ ແລະ ແນວຄິດຂອງປະທານໄກສອນ ພົມວິຫານ ຄື ຄວາມເປັນແບບຢ່າງກາງດ້ານຄຸນສົມບັດສິນທຳປະຕິວັດ ແລະ ຖືສ່ວນລວມສູງກວ່າສ່ວນຕົວ, ເປັນຜູ້ນຳພາທີ່ດີ ແລະ ເປັນຜູ້ທີ່ດີເດັ່ນຕະຫຼອດຊົ່ວກາລະນາ. ດ້ວຍຄວາມຮູ້ບຸນຄຸນ, ຄວາມເຄົາລົບຮັກຂອງປະທານໄກສອນ ພົມວິຫານ, ພວກເຮົາເປັນລູກເປັນຫຼານຂອງຊາດລາວ ຈົ່ງພ້ອມກັນເພີ່ມພູນຄູນສ້າງ ແລະ ເສີມຂະຫຍາຍມໍລະດົກອັນລ້ຳຄ່າ ທີ່ປະທານໄກສອນ ພົມວິຫານ ໄດ້ສ້າງໃຫ້ພວກເຮົາມີຄວາມສົມບູນພູນສຸກ, ຄວາມຈະເລີນຮຸ່ງເຮືອງ ມາສູ່ປະຊາຊົນລາວບັນດາເຜົ່າ. ປະທານໄກສອນ ພົມວິຫານ ທີ່ແສນເຄົາລົບຮັກ ຍັງຍືນຍົງຄົງຕົວໃນພາລະກິດປະຕິວັດອັນໃຫຍ່ຫຼວງຂອງປະຊາຊົນລາວບັນດາເຜົ່າຕະຫຼອດໄປ.